ເທຣດ BX ເທຣດຢູ່ໃສໃຫ້ມີກຳໄລ? ໂອເຄເນາະທຸກຄົນເນາະ, ຖ້າວ່າທຸກຄົນຢາກເທຣດ BX ເທຣດໃຫ້ມີກຳໄລ, ບອຍແນະນຳໃຫ້ທຸກຄົນໄປເທຣດຢູ່ຄາເຟເນາະ, ເພາະວ່າມັນຈະເຢັນເນາະ. ໂອເຄ ດຽວບອຍຈະອອກໜຶ່ງອໍເດີເນາະ, ໂດຍນຳໃຊ້ໂຕຊີ້ວັດໂຕນີ້ເດີທຸກຄົນເດີ. ນີ້ເນາະ, ຖ້າວ່າມັນເປັນຂຽວຫຼາຍເນາະ ບອຍຊິຕາມຊື້ເນາະ, ຖ້າວ່າເປັນແດງບອຍຊິຕາມຂາຍ. ອໍເດີນີ້ບອຍຊິອອກໄປຢູ່ 40 ຫຼຽນເນາະ, ຈະໄປບໍ່ຫຼາຍເນາະ. ໂອເຄ ບອຍເອົາງົບຢູ່ 812 ຫຼຽນ. ໂອເຄ ອໍເດີນີ້ບອຍຊິຕາມຊື້ຂຶ້ນໄປເນາະ. ສັງເກດເບິ່ງໂຕຊີ້ວັດນີ້ ມັນຄ່ອນຂ້າງວ່າຈະຫຼາຍກວ່າແດງເນາະ, ສະນັ້ນໃຫ້ເຮົາຕາມຊື້ຂຶ້ນໄປເນາະ. ດຽວບອຍຊິໃຫ້ເບິ່ງບັນຍາກາດຢູ່ຄາເຟເນາະ, ຄ່ອນຂ້າງວ່າມັນຈະເຢັນໆ ທຸກຄົນ, ເທຣດເທື່ອໃດບອຍມີກຳໄລເທື່ອນັ້ນເນາະ. ບັນຍາກາດຢູ່ຄາເຟກໍຈະປະມານນີ້ທຸກຄົນ, ນີ້ເຢັນໆ ທຸກຄົນ, ມາກັບທີມງານເນາະ, ມາຢູ່ຫົກຄົນເນາະ. ນີ້ເນາະ ບັນຍາກາດຢູ່ຄາເຟກໍຈະປະມານນີ້ເນາະ, ເຢັນສະບາຍເນາະ, ເທຣດແບບຊິວໆເລີຍ. ດຽວມາເບິ່ງອໍເດີນີ້ວ່າຊິວິນບໍ່? ໄດ້ບໍ່? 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 ໂອເຄ ວິນງາມໆ ໃຫ້ບອຍໄດ້ເສີຍເນາະ. ມາ ເຫັນບໍ່? ສຳລັບເທັກນິກເທຣດຕາມໂຕຊີ້ວັດນີ້ເນາະ, ນີ້ເນາະ, ຖ້າວ່າມັນເປັນຂຽວຫຼາຍແດງ ເຮົາກະຊື້ເນາະ, ຖ້າວ່າແດງຫຼາຍກວ່າຂຽວ ເຮົາກະຂາຍລົງມາເນາະ. ງ່າຍໆເລີຍເນາະ, ບໍ່ຕ້ອງວິເຄາະ, ຂໍແຕ່ວ່າເຮົາເບິ່ງໂຕຊີ້ວັດນີ້ເປັນເນາະ. ດຽວຊິໃຫ້ເບິ່ງບັນຍາກາດອີກເນາະ. ປ້າ ຜູ້ສາວໜ້າຮັກໂພດທຸກຄົນ. ປ້າ ນີ້ແຫຼະສາເຫດທີ່ວ່າບອຍຢາກມາເທຣດຢູ່ຄາເຟທຸກຄົນ, ຍ້ອນວ່າຢາກເທຣດໃຫ້ມັນມີກຳໄລຫັ້ນນະ. ເວລາເຮົາເຫັນຜູ້ສາວຫັ້ນນະທຸກຄົນ, ຈິດໃຈເຮົາມັນຈະນິ່ງຫັ້ນນະ. ຮ່າໆ.